ສະບາຍດີອ້າຍນ້ອງທາງເຟສບຸກ ແລ້ວກະຢູທູບເດີ ບໍ່ໄດ້ເຫັນກັນດົນ ບໍ່ເຫັນຄິມຂຶ້ນມີດຕິ້ງດົນແລ້ວເນາະ. ມື້ອື່ນທາງເຟສບຸກເດີທຸກຄົນເດີ ຄິມຈະມາຂຶ້ນມີດຕິ້ງ ມາສຶກສາກັບຄິມໄດ້ເລີຍ. ແຕ່ວ່າໃນມື້ນີ້ຄືຄິມຈະມາແຊວິທີການເທຣດງົບ 100 ຫຼຽນ ປັ້ນໄປຫາ 200 ຫຼຽນ. ມາເບິ່ງນຳກັນວ່າເຮົາຈະເຮັດແບບໃດໃຫ້ມັນປະສົບຜົນສຳເລັດເນາະ. ຄືຄິມບອກເລີຍວ່າໃນການລົງທຶນກັບການເທຣດນີ້ຈະມີຄວາມສ່ຽງທີ່ສູງ ແລະ ມີໄດ້ມີເສຍເດີ. ຊ່ວງນີ້ຄືທາງເຟສບຸກຂອງຄິມຄືຖືກປິດກັ້ນເນາະທຸກຄົນເນາະ ຖືກປິດກັ້ນຫຼາຍແຮງເນາະ ຄົນເບິ່ງກະ 300-400 ເນາະທຸກຄົນເນາະ. ແຕ່ກີ້ນີ້ຄົນເບິ່ງນີ້ສາມສີ່ພັນທຸກຄົນ. ມາເບິ່ງນຳກັນເລີຍວ່າມື້ນີ້ເຮົາຈະປະສົບຜົນສຳເລັດບໍ່ ສຳລັບງົບ 100 ຫຼຽນ ປັ້ນໄປຫາ 200 ພາຍໃນ 5 ນາທີຊະເນາະທຸກຄົນເນາະ ເພາະວ່າຕະຫຼາດມັນງາມປັດຈຸບັນນີ້. ໄປເບິ່ງນຳກັນເລີຍ. ມາ ສະບາຍດີທຸກຄົນ. ປັດຈຸບັນນີ້ຄືຕະຫຼາດມັນລົງມາຕາມແຜນຂອງຄິມ ຄິມກະເລີຍຈະມາເຮັດໃຫ້ທຸກຄົນໄດ້ເບິ່ງເປັນກໍລະນີການສຶກສານຳກັນເດີ. ມາ ງົບປັດຈຸບັນນີ້ມີຢູ່ 111 ຫຼຽນຈ້ຳ 16 ເນາະ. ສຳລັບອໍເດີປະເດີມ ອໍເດີແລກແມ່ນຈະຂໍໄປຢູ່ 35 ຫຼຽນຈ້ຳ 16 ຊະເນາະ ເພາະວ່າເຂົ້າມາເຮົາກໍເຈີຕະຫຼາດມັນງາມໆແບບນີ້ ຈັດໃຫ້ເລີຍ. ໂອເຄ ສຳລັບອໍເດີນີ້ຄືຄິມຈະຂາຍລົງຕໍ່ເນາະ. ສຳລັບເທຣນໂຕນີ້ຄືແຮງຂາຍມັນຈະເຂົ້າມາແບບ 100% ເທົ່າທີ່ຄິມໄດ້ແຊ ຄືກັບຄິມໄດ້ແຊຄວາມຮູ້ໄປທາງດ້ານຂອງຕິກຕັອກເນາະ. ໃນເມື່ອເທຣນນະມັນມີການດັນລາຄາຂຶ້ນໄປ ຄືປິດເປັນເທຣນ ຂຶ້ນໄປເປັນເທຣນຂຽວລັກສະນະແບບນີ້ ແຕ່ວ່າໃນຊ່ວງທ້າຍບີມັນມີການດັນລາຄາຈົນວ່າຈົ່ງໄສ້ເທຣນໄວ້ໂຕເທິງລັກສະນະແບບນີ້ ສະແດງໃຫ້ເຫັນວ່າແຮງຂາຍມັນຈະຫຼາຍກວ່າແຮງຊື້ເດີທຸກຄົນເດີ. ໂຕນີ້ເລີຍ ແຮງຂາຍເຂົ້າມາ 100% ແບບນີ້ນະ ເຮົາສາມາດຂາຍລົງມາຕໍ່ໄດ້ ຈະມີໂອກາດວິນຫຼາຍກວ່າເນາະ. ມາເບິ່ງນຳກັນ. ໂອເຄ ວິນ ເຫັນບໍ່? ປັດຈຸບັນນີ້ 144 ຫຼຽນເນາະ. ໂອເຄ ເຮົາໄປຢູ່ 44 ຫຼຽນຈ້ຳ 56 ເລີຍ ເພາະວ່າໂຕນີ້ຄືເປັນກຳໄລທີ່ຄິມໄດ້ເຮັດຄລິບໄປເນາະ. 44 ຫຼຽນຈ້ຳ 56 ເລີຍ. ຖ້າພາດກໍບໍ່ເປັນຫຍັງ ຄູນເງິນຂຶ້ນເນາະ. ໃນໂຊນນີ້ຄືທຸກຄົນຈະສັງເກດນຳກັນໄດ້ວ່າແຮງຂາຍມັນຈະຫຼາຍກວ່າແຮງຊື້ເນາະທຸກຄົນເນາະ. ໂອເຄ ຄິມຈະຂາຍລົງມາຕໍ່ ແຕ່ວ່າໃນການເປັນເທຣນຂາລົງງາມໆແບບນີ້ເດີທຸກຄົນເດີ ມັນຈະມີເທຣນພັກຕົວໜຶ່ງຫາສອງອໍເດີເນາະ. ເຮົາມາເບິ່ງນຳກັນ. ອໍເດີນີ້ຄືມັນແຮງຊື້ແຮງຂາຍມັນດັນລາຄາກັນ ເຫັນບໍ່? ລັກສະນະແບບນີ້ຄືຈະມີຄວາມສ່ຽງທີ່ສູງຄືກັນເດີ. ອໍເດີນີ້ມາເບິ່ງນຳກັນ. ສຳລັບໃນການເທຣດຈະມີທັງໄດ້ທັງເສຍເດີ. ອໍເດີນີ້ມີໂອກາດທີ່ຈະເສຍຄືກັນ ເພາະວ່າມັນມີການດັນລາຄາຂຶ້ນໄປໃນຊ່ວງທ້າຍວິເນາະ. ມາເບິ່ງນຳກັນເລີຍ. ເຫຼືອເວລາອີກ 6 ວິນາທີ ຖ້າປິດບໍ່ໄດ້ນີ້ແຍ່ເລີຍເດ້. ໂອເຄ ສວຍງາມ ສວຍງາມ ເຫັນບໍ່? 86 ຫຼຽນຈ້ຳ 9 ເນາະ ໃນການປັ້ນພອດໃນມື້ນີ້. ໂອເຄ ໄປຕໍ່ກັນເລີຍທຸກຄົນ ຍາວໆມື້ນີ້ນະ. ແຕ່ວ່າໃນການເທຣດນີ້ເດີທຸກຄົນ ດຽວຄິມບອກເລີຍວ່າມັນມີຄວາມສ່ຽງທີ່ສູງແຮງເນາະ. ເຮົາຄວນສຶກສາຫາເທັກນິກທີ່ມັນເກັງກຳໄລຈາກການເທຣດນີ້ໄດ້ແທ້ຈຶ່ງລົງທຶນເນາະ. ຖ້າໃຜທີ່ຈະເລືອກລົງທຶນກັບການເທຣດ ແລະກະຄິມກະບໍ່ໄດ້ມາແນະນຳໃຫ້ທຸກຄົນລົງທຶນກັບການເທຣດຄືຄິມເນາະ. ໂອເຄ ຂາຍລົງມາຕໍ່ເລີຍ ຕາມແຜນທີ່ເຮົາໄດ້ວາງໄວ້ເລີຍ ຄືແຜນຂອງຄິມຄືຈະຂາຍລົງມາຕໍ່ ຖ້າພາດຄິມກໍຄູນເງິນຂຶ້ນເນາະ ບໍ່ເປັນຫຍັງ. ມາເບິ່ງນຳກັນ. ອໍເດີນີ້ເທຣດຕາມເທຣນນີ້ມັນງ່າຍທຸກຄົນເນາະ ແຕ່ວ່າໄດ້ຜົນລັບແທ້ເນາະ. ເຮົາວິນມາຈັກອໍເດີລະ ສອງອໍເດີຕິດວ່າ ອໍເດີນີ້ເປັນອໍເດີທີສາມວ່າ ບໍ່ຈື່ທຸກຄົນ ເທຣດໄປເທຣດມາເວົ້າຫຼາຍໂພດ. ລົງມາຍາວໆ ວິນສາມອໍເດີຕິດບໍ່ນີ້? ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ເຫັນບໍ່? ກຳໄລມາ 111 ຫຼຽນຈ້ຳ 5 ມື້ນີ້. ໂອ້ ຖືວ່ານັ່ງເທຣດມາກະດົນເຕີບເນາະ ແບັດໂນ້ດບຸກຈົນເກືອບເບິດເນາະ. ໂອເຄ ກໍຈະມີປະມານນີ້ສຳລັບໃນການເທຣດ ຄືການເທຣດຕາມແນວໂນ້ມຕະຫຼາດປະມານນີ້ ຄືມັນສາມາດເກັງກຳໄລຈາກການເທຣດນີ້ໄດ້ແທ້ເດີທຸກຄົນເດີ. ກໍລອງໄປນຳໃຊ້ເບິ່ງເນາະ ວ່າມັນນຳໃຊ້ໄດ້ແທ້ບໍ່ ສຳລັບເທັກນິກທີ່ຄິມນຳມາແຊໃນມື້ນີ້ເນາະ. ເທົ່າທີ່ຄິມໃຊ້ມາ ມັນພາດກໍບໍ່ພາດເກີນຫ້າອໍເດີໃຫ້ທຸກຄົນເບິ່ງເນາະ. ຖ້າຫາກວ່າມັນເປັນເທຣນທີ່ມັນງາມປະມານນີ້ເນາະ ໃນຄລິບນີ້ແມ່ນຄິມຈະຂໍຕົວລາໄປກ່ອນເດີທຸກຄົນເດີ. ໂອເຄ ບາຍບາຍ. ເຫັນບໍ່? ໃນເທຣນທີ່ງາມມັນຈະມີເທຣນພັກຕົວເດີທຸກຄົນເດີ. ບາຍບາຍ.